ວິທີສ້າງຈີເມວມີຂັ້ນຕອນຫຍັງແດ່ ຍາກບໍ່? ຄລິບນີ້ມີຄຳຕອບ. ຂ້ອຍຈະມາແນະນຳວິທີສ້າງຈີເມວໃຫ້ເດີ້ວ່າມີຂັ້ນຕອນຫຍັງແດ່. ອັນດັບແລກແມ່ນເຮົາເຂົ້າມາໃນແອັບຈີເມວ ເຮົາຕ້ອງມີແອັບຈີເມວເນາະ. ຫຼັງຈາກທີ່ເຮົາເຂົ້າມາໃນແອັບຈີເມວແລ້ວ ເຮົາຈະເຫັນຮູບເບື້ອງຂວາມື ຈ້ຳເຂົ້າໄປເລີຍ ແລ້ວກໍມາຈ້ຳບ່ອນກາບວກທາງລຸ່ມເລີຍ ເພີ່ມບັນຊີອື່ນ ຈ້ຳເຂົ້າໄປ ແລ້ວກໍມາບ່ອນຕົວທຳອິດ ກູເກີນ ແລ້ວກໍກົດດຳເນີນການຕໍ່ ແລ້ວກໍມາກົດບ່ອນໃຊ້ບັນຊີອື່ນ ຈ້ຳເຂົ້າໄປເລີຍ. ສຳລັບຄລິບນີ້ແມ່ນຂ້ອຍຈະມາແນະນຳວິທີສ້າງຈີເມວໃໝ່ເດີ້ ກໍຄືມາຈ້ຳບ່ອນສ້າງບັນຊີ ແລ້ວກໍມາຈ້ຳໂຕທຳອິດເລີຍ ສຳລັບການໃຊ້ງານສ່ວນຕົວຂອງສັນ ຈ້ຳເຂົ້າໄປເລີຍ. ແລ້ວໂຕນີ້ມັນຈະໃຫ້ເຮົາໃສ່ຊື່ ດຽວຂ້ອຍຈະຂໍໃສ່ຊື່ກ່ອນແປັບໜຶ່ງ. ໂອເຄ ຫຼັງຈາກທີ່ເຮົາໃສ່ຊື່ໄປເປັນທີ່ຮຽບຮ້ອຍ ກໍມາກົດບ່ອນນີ້ເນາະ ຖັດໄປເລີຍ. ແລ້ວມັນຈະມີໃຫ້ເຮົາໃສ່ວັນເດືອນປີເກີດ ແລ້ວກະເພດຂອງເຮົາເດີ້. ມີແຕ່ວ່າເຮົາກອກໃສ່ເລີຍວ່າເຮົາເກີດວັນທີເດືອນປີໃດ ແລ້ວກະເພດຫຍັງ ເພດຍິງຫຼືເພດຊາຍ ເຮົາກະໃສ່ໄປເລີຍ. ຫຼັງຈາກທີ່ເຮົາໃສ່ຮຽບຮ້ອຍແລ້ວ ກໍກົດຖັດໄປເລີຍ. ໂອເຄ ແລ້ວມັນຈະມີຈີເມວເນາະຂຶ້ນມາ ກໍຄືທາງຈີເມວເຂົາເຈົ້າສ້າງມາໃຫ້ເຮົາ ສອງຈີເມວ ໃຫ້ເຮົາເລືອກເອົາເນາະວ່າເຮົາຢາກເອົາໂຕໃດ. ຖ້າວ່າເຮົາຢາກສ້າງເອງກໍຈ້ຳໂຕທາງລຸ່ມ ເຫັນບໍ່ ສ້າງທີ່ຢູ່. ແຕ່ວ່າສາວນ້ອຍຈະຂໍເອົາທີ່ເຂົາເຈົ້າສ້າງໃຫ້ເນາະ ກໍຄືຈະເອົາໂຕທຳອິດເລີຍ ໂຕທາງເທິງເລີຍເນາະ ປຶບ ແລ້ວກໍກົດຖັດໄປເລີຍ. ແລ້ວໂຕນີ້ມັນຈະໃຫ້ເຮົາໃສ່ລະຫັດ ລະຫັດນີ້ແມ່ນເຮົາສາມາດສ້າງຂຶ້ນມາ ຫຼືວ່າຕັ້ງຂຶ້ນມາໄດ້ດ້ວຍຕົນເອງເນາະ ຕາມທີ່ຕົວເອງຈື່ ກໍໃສ່ໄປເລີຍ. ແລ້ວກົດຖັດໄປ ຫຼັງຈາກທີ່ໃສ່ ຫຼືວ່າຕັ້ງລະຫັດຮຽບຮ້ອຍແລ້ວ. ແລ້ວບາດນີ້ເນາະ ມັນຈະໃຫ້ເຮົາໃສ່ເບີ ຖ້າວ່າເຮົາບໍ່ທັນຢາກໃສ່ ເຮົາສາມາດກົດຂ້າມໄປກ່ອນກໍໄດ້ ເຫັນບໍ່ ເບື້ອງຊ້າຍມື ກົດຂ້າມໄປເລີຍ. ແລ້ວເຮົາກໍມາກົດຖັດໄປເລີຍ ເລື່ອນລົງມາ ເລື່ອນລົງໄປທາງລຸ່ມເລີຍ ເລື່ອນລົງ ໂອເຄ ແລ້ວກໍກົດບ່ອນສັນຍອມຮັບ ລໍຖ້າແປັບໜຶ່ງ ໄດ້ບໍ່? ໂອເຄ ຮຽບຮ້ອຍເນາະ ວິທີສ້າງຈີເມວງ່າຍໆ ເບິ່ງຄລິບນີ້ໃຫ້ຈົບ ວ່າມີຂັ້ນຕອນຫຍັງແດ່ ເຮົາຄວນໃສ່ຫຍັງແດ່.